ພໍດີເນາະ ພໍດີ ແມ່ນ ສະໄປບ່ອນທາງນີ້ພີ່ນ້ອງເອີຍ ແລ້ວກໍມານ້ຳອີກບາດໜຶ່ງເນາະ. ໂດຍ. ມັນຈັ່ງອັນນັ້ນພີ່ນ້ອງເອີຍ ພີ້ ໂອ້ຍ ເປັນກັນເລີຍແມ່ນບໍ່? ໂດຍ. ລົງໄປເບິດເລີຍ. ໂອ້ ໂຕນີ້ແຮງຄັກໂຕນີ້ ອ່ອນຄັກອີ່ຫຼີໂຕນີ້ ຜູ້ ອຸ້ຍ ເປັນເຫີບເປັນບໍ່ ເປັນໜອງ ຍັງອ່ອນຢູ່ຂີ້ດິນນີ້ເນາະ. ໂດຍ. ນີ້ເດ້ພີ່ນ້ອງເອີຍ ຜູ້ ເປັນຖ້ຳຢູ່ພຸ້ນ ພຸ້ນ ເບິ່ງແດ່ ອໍ ໂຕ ສຸດໂຫດພີ່ນ້ອງເອີຍ ລົງແຮງອີ່ຫຼີນີ້ເນາະ. ໂດຍ. ຫຼັງຈາກວ່າແກ່ຂອງເນາະ ແກ່ຂອງມາໃຫ້ກັບນ້ອງດາວ ບ່າວຈິດເອງຊິໄປພຸ້ນແຫຼະ ອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ ເລື່ອງຂອງທາງເຮືອນຊານລານແປ້ນ ວ່າເຮັດຮອດຂັ້ນຕອນໃດ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ FC ທຸກໆທ່ານ ເບິດທຸກຄູ່ສູ່ຄົນ ມາເບິ່ງນຳກັນ. ຄືໄດ້ຍິນຂ່າວວ່າມາແລ້ວ ມາແລ້ວແມ່ນບໍ່? ເບິ່ງ ບໍ່ໃຫ້ເຊົາເມື່ອຍກ່ອນພີ່ນ້ອງເອີຍ ບໍ່ໃຫ້ຄົນເຊົາເມື່ອຍກ່ອນມື້ນີ້. ໃນນີ້ແລ້ວເນາະ ນ້ອງຖ້ວຍທອງວ່າຊັ້ນ ມາແຕ່ຄືບ້ານພໍ່ເຖົ້າແມ່ເຖົ້າ ແລ້ວແລ້ວບໍ່? ຄືແລ້ວໄວແທ້. ແລ້ວແລ້ວນ້ອງ ຄືແລ້ວໄວແທ້. ບໍ່ໄດ້ເຮັດໃຫຍ່ປານໃດ. ບໍ່ໄດ້ເຮັດໃຫຍ່ປານໃດ. ໂອ້ ແລ້ວແຕ່ວານນີ້ ແລ້ວແຕ່ວານນີ້ຕິ? ໂດຍ ແຕ່ເຊົ້ານີ້ຂ້າໄປສົ່ງນ້ອງທາງເຂົາ ສົ່ງຊຸມື້ນະລາວນີ້ເນາະ. ໂດຍ ກໍພໍ່ເຖົ້ານ້ອງຖ້ວຍທອງນັ້ນແຫຼະ ເມືອສົ່ງ ໄດ້ກິນຍ້ອນນັ້ນນະ ພໍ່ເຖົ້ານ້ອງຖ້ວຍທອງ ນ້ຳກິນ ນ້ຳກິນນະ ຢູ່ເຮືອນຢູ່ຊານ. ເຈົ້າເຂົ້າຊ່ວງບ້ານເຮົາບໍ່? ແມ່ນ ເຂົ້າແລ້ວບັດໂກ ມື້ນີ້ໄດ້ເຂົ້າບໍ່? ເຫັນບໍ່ເຮືອນອ້າຍ? ຍັງບໍ່ໄດ້ເຂົ້າ ຢູ່ແຕ່ສົ່ງຢູ່ແຖວບ້ານພີນນີ້. ຂ້ອຍບໍ່ຈັກພໍ່ເຖົ້າລາວ. ບໍ່ຈັກບໍ່? ບໍ່ ບໍ່ເຄີຍ. ຜູ້ມາສົ່ງນ້ຳບ້ານເຮົານ່ະແມ່ນລາວແລ້ວແຫຼະ. ໂອ້ ມີສອງຄັນສາມຄັນພຸ້ນເດ້ເຂົາ. ແມ່ນຊະບໍ່? ແມ່ນຊະບໍ່? ມີຫຼາຍເຈົ້າບໍ່ເນາະ? ແມ່ນ. ມີຫຼາຍເຈົ້າເດີເຂົາວ່າ. ເອົາ ເອົາ ສະບາຍດີ ສະບາຍດີ. ໄປ ບໍ່ໃຫ້ເຊົາເມື່ອຍດອກ ໄປ. ກິນໄດ້ເຂົ້າຊະ ເວົ້າດີ ກິນເຂົ້າແລ້ວ. ກິນແລ້ວ. ໃຄແນ່ຊະເນາະ ເວົ້າ FC ຮ້າຍຫົວເດ້ນີ້ເນາະ ຄືບໍ່ໃຫ້ນ້ອງເພິ່ນພັກຜ່ອນແດ່ ບໍ່ຈິດວ່າຊັ້ນໃດ. ເອົາ ເວົ້າຢອກເວົ້າຫົວກັນໄປ. ໄປພີ່ນ້ອງ FC ນີ້ແຫຼະ ໃຫ້ມາຄົນດຽວ. ມາຄົນດຽວ. ໃຫ້ນ້ອງພອຍເດ້. ເພິ່ນບໍ່ມາ. ບໍ່ມາບໍ່? ໂດຍ. ແລະ ດຽວມາກໍມາເນາະ ບໍ່ໄດ້ໄກກັນປານໃດເດ້ພີ່ນ້ອງເອີຍ. ມາກໍມາ ຢາກມາອັບເດດເບິ່ງກ່ອນໃນເລື່ອງຂອງທາງເຮືອນຊານລານແປ້ນ ເຮັດຮອດຂັ້ນຕອນໃດແລ້ວ. ເພິ່ນວ່າຍັງບໍ່ທັນແລ້ວໃດ ເພິ່ນເວົ້ານະ. ນີ້ເດ້ພີ່ນ້ອງເອີຍ ເປັນແບບໃດຄືວ່າຍັງບໍ່ທັນແລ້ວເນາະ? ນ້ຳນີ້ອັ່ງໄປເບິດແລ້ວ ນ້ຳແຖວນີ້ເນາະ. ລົງຫຼາຍເຕີບເນາະ. ລົງເນາະ. ໂດຍ ໃນສະນີ້ກໍພຽງເລີຍນະ. ຄືໃນເລື່ອງເພິ່ນບອກນີ້ ເຮົາເອົາເຂົ້າອີກແມ່ນບໍ່? ເອົານ້ຳເຂົ້າອີກບໍ່ ຫຼືວ່າເຮົາຕ້ອງສະ ເອົານ້ຳເຂົ້ານຳສະນຳບໍ່? ແມ່ນ. ເພາະມັນຍັງບໍ່ແຫ້ງເດ້ນີ້ເນາະ ມັນຍັງບໍ່ທົ່ວປານໃດເນາະ. ແມ່ນ. ມັນມີໂຕຜຸໂຕບໍ່ຜຸຢູ່ເດ້. ແລ້ວສະກ່ອນບັດນີ້ ສະໃຫ້ມັນພຽງ ຈຶ່ງເອົານ້ຳເຂົ້າອີກບັດນີ້. ເອົາແນວນີ້ແມ່ນບໍ່? ໂດຍ. ສະແດງວ່າຕ້ອງສະອີກພີ່ນ້ອງເອີຍ. ລົງເນາະນ້ອງເນາະ. ໂດຍ. ບໍ່ຄິດວ່າພໍດີແທ້ອັນນີ້ເນາະ. ພໍດີ ພໍດີ. ໂອ້ ຈາກສູງ ສູງນີ້ ນີ້ ແມ່ນບໍ່? ກັ້ນມັນເນາະ ແມ່ນບໍ່? ແມ່ນ. ໂອ້ ແຕ່ກີ້ສູງແຮງເລີຍ ເນາະ. ຄິດວ່າ ເຮ ບົມຊິລົງຢູ່ບໍ່? ບໍ່ຄິດພີ່ນ້ອງເອີຍ. ໂອ້ຍ ບ້ານນ້ອງຖ້ວຍທອງ ສະຫວັນຫຼາຍເຕີບ. ບໍ່ ອັນນີ້ບໍ່ດອກຕິ ບໍ່ຊົງດອກເນາະ. ບໍ່ໄດ້ສະຫວັນດອກ. ໂອ້ ໄປເກືອບພໍແລ້ວ. ໂອ້ ໂດຍ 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 ພີ່ນ້ອງ ມາໃຫ້ມັນລົງນ້ຳມາ ນ້ຳທີສອງກໍໄດ້ໄປເລີຍ. ພໍດີເນາະ ພໍດີ. ແມ່ນ. ສະໄປບ່ອນທາງນີ້ພີ່ນ້ອງເອີຍ ແລ້ວກໍມານ້ຳອີກບາດໜຶ່ງເນາະ. ໂດຍ. ມັນຈັ່ງອັນນັ້ນພີ່ນ້ອງເອີຍ. ພີ້ ໂອ້ຍ ເປັນກັນເລີຍແມ່ນບໍ່? ໂດຍ. ລົງໄປເບິດເລີຍ. ໂອ້ ໂຕນີ້ແຮງຄັກໂຕນີ້ ອ່ອນຄັກອີ່ຫຼີໂຕນີ້ພຸ້ນ. ອຸ້ຍ ເປັນເຫີບເປັນໂບເປັນໜອງ ຍັງອ່ອນຢູ່ຂີ້ດິນນີ້ເນາະ. ໂດຍ. ນີ້ເດ້ພີ່ນ້ອງເອີຍ ພຸ້ນ ເປັນຖ້ຳຢູ່ພຸ້ນ ພຸ້ນ ເບິ່ງແດ່. ອໍ ໂຕ ສຸດໂຫດພີ່ນ້ອງເອີຍ ລົງແຮງອີ່ຫຼີນີ້ເນາະ. ໂດຍ. ຈາກກາຍດິນໜ້າດິນຕັ້ງແຕ່ພີ້ ເນາະ ພຸ້ນ ພຸ້ນ ຕັ້ງແຕ່ອັນນຳບ່ອນນ້ອງຊີ້ໃຫ້ເບິ່ງນະ ຕັ້ງແຕ່ຕົວພີ້ ລົງແຮງອີ່ຫຼີນີ້ເນາະ. ສາ ເດີ ພີ່ນ້ອງເອີຍ ວ່າໂຕນີ້ ຫ້ອງນີ້ໂອເຄແລ້ວ ຫ້ອງນີ້ເນາະ ຫາກຍັງຊິສະນຳ. ໂດຍ. ສະອີກຮອບນີ້ ແລ້ວກໍເອົານ້ຳໃສ່ອີກຮອບນີ້ແມ່ນບໍ່ນ້ອງ? ແມ່ນ. ເອົານ້ອງເອົານ້ຳໃສ່ ມາເບິ່ງດູຫ້ອງນີ້ ເປັນຈັ່ງໃດເນາະ ຫ້ອງນີ້ເນາະ. ໂຕນີ້ກໍໄດ້ແລ້ວນີ້ເນາະ. ໂດຍ. ໄດ້ແລ້ວກໍເຮົາກໍສະນ້ຳ ແປງນຳ ແປງນຳ. ຄັນເຮົາຊິໃສ່ມັນກໍຄືເກົ່າເນາະ ນ້ຳໃນເນາະ. ໂດຍ. ເບິ່ງກ່ອນ ເບິ່ງກ່ອນ. ໂອ້ ນ້ຳໄຫຼໄປເບິດເລີຍເນາະ ນ້ຳທົ່ວເບິດເລີຍເດ້ພີ່ນ້ອງເອີຍ ພຸ້ນ ໄຫຼທົ່ວເບິດເລີຍ. ນ້ຳໜອງນີ້ບົກໄປຫຼາຍເຕີບເນາະ. ໂດຍ. ບົກຫຼາຍເຕີບ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າງາມເນາະ ງາມຄັກ ໃນເລື່ອງເຮືອນຊານດ້ານແປ້ນນ້ອງ ອັນນ່າ ຖ້ວຍທອງ ຖືວ່າໂອເຄແລ້ວພີ່ນ້ອງເອີຍ ສ່ຳນີ້ກໍໄດ້. ແຂງແມ່ນມັນເປັນປູນບໍ່ນະ? ປູນເນາະ. ຄືເຮົາສາລົງໃສ່ຄ້ອຍແບບນີ້ແມ່ນບໍ່? ຄືເອົາຕອນນີ້ແລ້ວມັນບໍ່ແຂງປານໃດເນາະ. ຖ້າໃຫ້ມັນໝັ້ງມັນແຫ້ງແລ້ວ ໂອ້ຍ ແລ້ວລາວຈຶ່ງໂທບອກກັນ ເອີຍ ມາເຮັດນີ້ໄດ້ຊະ ນ້ອງພອຍຊະ ມາປັບມາແຕ່ງຊ່ອຍກັນໄດ້ຊະ. ໂຕນີ້ກໍຍັງເດ້ນີ້ເນາະ ເຫັນບໍ່ ມັນເປັນຂີ້ດິນ ຍັງບໍ່ແຫ້ງ ຍັງແຫ້ງຢູ່ນີ້ເນາະ. ຍັງບໍ່ທົ່ວຄັກ ຍັງບໍ່ທົ່ວຄັກອັນນີ້ ມັນຊຶມລົງແຕ່ຕົວ. ແມ່ນໆໆ ນີ້ໆ ນີ້ເຫັນບໍ່ ຕ້ອງໄດ້ເອົາອີກນີ້ ເຫັນບໍ່ ນະ ຍັງຄ່ອນກຸ້ມໆຢູ່ ຕ້ອງໄດ້ໃສ່ອີກເນາະນ້ອງ. ຫາກະມາຕິ ຫາກະຮອດເລີຍແມ່ນບໍ່? ໂດຍ. ໂອ້ ຫາກະມາຮອດ ຫາກະຮອດເລີຍ ຮອດລົດຈັກ. ເຮັດຫຍັງເກາະ ເຮັດຫຍັງ? ເຮັດທາດ. ໂດຍ. ທາດ ເວົ້າຂໍອະນຸຍາດ ນັ້ນກະດູກນີ້ລະວະ. ແມ່ນ. ຢູ່ໃນວັດ. ໂດຍ. ແບບໃດກໍເຮັດທາດເລີຍ. ໂດຍ ກໍ່ຕິດກັບກຳແພງເລີຍ. ໂອ້ ຜູ້ເຖົ້າກໍເຮັດນຳບໍ່? ໂດຍ. ເອົາ ພີ່ນ້ອງເອີຍ ຄືຊິແນວນີ້ແຫຼະຊັ້ນ. ມາ ອອກມາຂ້າງນອກເດີກໍໄດ້ບັດນີ້. ຖືວ່າຍັງຢູ່ເດີພີ່ນ້ອງເດີເນາະ ຢູ່ໃນໂຊນຂ້າງນີ້ກະຍັງບໍ່ທັນໄດ້ອັນນ່າຄັກປານໃດ ຍັງອັນນ່າບໍ່ທັນປຽກປານໃດເນາະ. ໂດຍ. ຕ້ອງໄດ້ຍຸບອີກເດ້ພີ່ນ້ອງເອີຍ ໂຕນີ້ເນາະ. ແລ້ວກໍໂຕນີ້ ໂອ້ ເລີ່ມແລ້ວໄດ໋ ເຂົ້າທ່າແລ້ວພີ່ນ້ອງເອີຍ. ເອົາ ດີໃຈນຳນ້ອງເອີຍ ດີໃຈນຳ. ອີກບໍ່ດົນກໍຄືຊິໂອເຄແລ້ວລະ. ສ່ວນບ້ານນ້ອງໄຊຫຼ້າພຸ້ນກໍໂຈະກ່ອນວ່າຊັ້ນ ບໍ່ມີເດັກ ເອົາເດັກໃສ່ ໃນເລື່ອງເທຄານ ເທຄານຫ້ອງນ້ຳທາງນັ້ນກໍໄດ້ ກໍຫຼາຍເຕີບຢູ່. ແຕ່ວ່າທາງນ້ອງເພິ່ນວ່າຊິກອຍປູນ ກອຍອັນນ່າຊາຍ ເຄິ່ງຊາຍ ບໍ່ແມ່ນເຄິ່ງເນາະ ຊິຕີປູນອັນນ່າຕິດຕາກະໂລ. ກໍເລີຍວ່າ ເອົ້າ ມື້ນີ້ກໍມາອັບເດດໃຫ້ກັບ FC ໄດ້ເບິ່ງກ່ອນວ່າຊັ້ນ. ນີ້ ອັນນີ້ຄືໂຊນດ້ານໜ້າເດີພີ່ນ້ອງເດີ. ນີ້ຈົນຮອດພຸ້ນເດ້ ໜ້າບ້ານເຮົາເນາະ ແມ່ນບໍ່? ໂດຍ. ໜ້າບ້ານ ໃນອະນາຄົດຕໍ່ໄປ ຫົນທົ່ງຫົນທາງກໍພຸ້ນແຫຼະ ຂີ່ໄປພຸ້ນເລີຍແມ່ນບໍ່? ແມ່ນ. ໂຕນີ້ເດ້ບັດນີ້ ໂຊນນີ້ເຮົາເດ້ບັດ ໂຕໃດ? ໂຊນກວ້າງໆເຮົານີ້. ໂຕນີ້ທາງພໍ່ເພິ່ນວ່າຈະເຮັດຮົ້ວໄວ້ ເຮັດຮົ້ວເອົາ. ໂດຍ ເຮັດຮົ້ວ. ໂອ້ ຮົ້ວຕັດຊີ້ບໍ່? ໂດຍ. ໂອ້ ໃຫ້ເພິ່ນທ່ຽວທາງພຸ້ນບັດນີ້ ທ່ຽວເອົາເນາະ ທ່ຽວຂ້າງນັ້ນເອົາ ມັນຈັ່ງອັນນັ້ນເລີຍ. ທາງຫຼ້າເພິ່ນວ່າຊິອອກທາງພຸ້ນ ທາງເຮືອນ. ເອີ້ນຫຍັງນະບັດ ເອີ້ນຄືຊິຮ້າຍກັນນີ້ເນາະ. ໂອ້ຍ ເອົາ ພີ່ນ້ອງເອີຍ ຖືວ່າພັງໄປເດີນ້ອງອັນນ່າ ເສືອທອງ. ໂດຍ. ຊຸບນ້ຳຊຸບໃນໃຫ້ມັນປັບແຕ່ງໃຫ້ມັນຄັກແນ່ກ່ອນເນາະ. ໂດຍ. ເລື່ອງເຮືອນເລື່ອງຊານນີ້ ຄືທາງເຮົາເອງນີ້ກໍຍັງບໍ່ຮູ້ພີ່ນ້ອງເອີຍ ວ່າຊິເອົາຂັ້ນຕອນໃດກ່ອນ. ໂດຍ. ພຽງແຕ່ວ່າສຸດແລ້ວແຕ່ທາງເຖົ້າແມ່ເພິ່ນເນາະ ເພິ່ນຊິດຳເນີນການແບບໃດກໍ ດຽວແມ່ເພິ່ນກໍບອກເອງດອກ. ສ່ວນໂຕນີ້ນີ້ນ້ອງໄວ້ນີ້ນີ້ເນາະ ຫ້ອງນີ້ນີ້ ເອົາເສົາອອກນອກນີ້ເນາະ. ແມ່ນ. ໂອ້ ໂຕ ຕົວນີ້ບໍ່ຄືກັນກັບໝູ່ເດ້ຕົວນີ້ເນາະ. ໂດຍ ຂອງໝູ່ນີ້ຊິຢູ່ນອກເນາະ. ແມ່ນ ເຂົາຊິກໍ່ຫຼ່ຽມນອກ. ໂອ້ ທາງນ້ອງລະນ້ອງເອົາຫຼ່ຽມໃນເອົາ. ເອົາຫຼ່ຽມໃນເອົາ. ໂດຍ ໃຫ້ທາງນອກນີ້ກວ້າງແດ່. ເອີ ກວ້າງຂຶ້ນໜ້ອຍໜຶ່ງ. ໂດຍ ຫາກະສັງເກດເດ້ນີ້ພີ່ນ້ອງເອີຍ. ກໍມັນກໍສຸດແລ້ວແຕ່ທາງຜູ້ມັກດອກ. ໂດຍ ແຕ່ວ່າເວລາແບບນີ້ເຮົາກໍ ເວລາເຮົາທາສີຊະ ເຮົາທາສີຕັດນີ້ມັນກໍຂຶ້ນອີກເປັນໜຶ່ງເດ້. ໂດຍ ເວລາ ຫຼ່ຽມເສົາໂບກ. ແມ່ນ ເຂົາບໍ່ນັ້ນກໍໂບກແລ້ວທາສີເລີຍກໍໄດ້. ໄດ້ຢູ່. ໂອ້ຍ ກະເທີນໄດ້ໂບກຕົວນີ້ນີ້ກໍໂບກຄາມັນເລີຍແຫຼະເນາະ. ໂດຍ ໂບກຄາມັນເລີຍ. ຕົວນີ້ນີ້ຄືພຽງເລີຍແມ່ນບໍ່ຕົວນີ້? ໂດຍ ໂບກອັດເລີຍຕົວນີ້ເນາະ. ໃຊ່ ຕົວນີ້ໂບກອັດເລີຍພີ່ນ້ອງເອີຍ. ສ່ວນຕົວນີ້ຄືເຮົາຈັບຫຼ່ຽມແລ້ວກໍຂຶ້ນໄປຊີ້ຢູ່ໃນລວດລາຍຂອງທາງເຮືອນຊານດ້ານແປ້ນ. ສ່ວນໃນເລື່ອງແຮ່ນີ້ ໜ້າຈະພໍເນາະ. ໂດຍ ແຕ່ວ່າປະເພດພວກຊາຍນີ້ຍັງບໍ່ພໍ. ໂດຍ ຕົວນີ້ພີ່ນ້ອງເອີຍ ຄືສິ່ງທີ່ວ່າມັນຍັງສຳຄັນຢູ່ເນາະ ກະຊິແນວນີ້ແຫຼະ. ເຮັດຫຍັງເດ້ເນາະທາງນັ້ນ ມັນກໍວ່າຢູ່ພີ່ນ້ອງເອີຍເນາະ. ໄປຊັ້ນນ້ອງເສືອທອງ ໄປພັກຜ່ອນ ເມື່ອຍຢູ່ບໍ່? ກະບໍ່ໄດ້ເມື່ອຍປານໃດ. ເອີ ຢ້ານວ່າເມື່ອຍ ພັກຜ່ອນນຳແດ່. ມັນແດດເນາະ. ໂດຍ ມັນແດດ. ໄປອັນນັ້ນນຳ ຂົນນ້ຳນຳ. ໂດຍ ເອີ ສົ່ງນ້ຳນຳເພິ່ນ. ມື້ເຊົ້ານີ້ເຫັນຢູ່ ມື້ເຊົ້ານີ້. ຈື່ຢູ່ວ່າ ຈື່ຢູ່ວ່າ. ເອີ ແມ່ນ ນ້ອງວິແກ. ເອີ ບ້ານພີນກໍໄປ ມີຈັກບ້ານກໍນ້ອງໄປຂົນນີ້? ກໍຊ່ວງໄປຕອນນັ້ນນະ. ໄປບ້ານພີນ ບ້ານພີນ ບ້ານດົງນ້ອຍ ດົງນ້ອຍ ແຖວບ້ານໜອງເປັດ. ມື້ນີ້ຈັກບ້ານແລ້ວມື້ນີ້? ມື້ນີ້ນະ ເທົ່າແຕ່ມື້ນີ້ ເທົ່າແຕ່ບ້ານພີນຊື່ໆ. ມື້ນີ້ບ້ານພີນ ມື້ ພີນໃຕ້ກັບພີນເໜືອ. ປົກກະຕິເພິ່ນໄດ້ນ້ອງມື້ໜຶ່ງ ສອງລົດ. ສອງລົດບໍ່? ໂດຍ ສອງ ມື້ນີ້ແຄ່ລົດໜຶ່ງ ມື້ນີ້ໜ້າເພິ່ນຊິເຂົ້າບ້ານໂຄກອີກ. ສອງລົດໄປບ້ານໜຶ່ງ. ໂດຍ ໂອ້ ທ່ຽວນີ້ ທ່ຽວນີ້. ໂອ້ ແຕ່ວ່າໃນເລື່ອງນ້ຳນີ້ ຄືລົດນີ້ເປັນລົດຂອງພໍ່ເຖົ້າເອງບໍ່? ໂດຍ ລົດພໍ່ເຖົ້າ ກະຕຸກ ກະຕຸກພໍ່ເຖົ້າ. ອາດຊິເປັນກະຕຸກໃນໂຮງງານລະວະ. ບັດນີ້ນະ ຄືເພິ່ນນີ້ເປັນລູກນ້ອງ ຫຼືວ່າແນວໃດເກາະ? ລູກນ້ອງ. ຮະ? ລູກນ້ອງເພິ່ນ. ລູກນ້ອງໂຮງງານ. ໂດຍ ເພິ່ນຮັບໄປສົ່ງ. ເອີ ແບບເພິ່ນແບບອັນນັ້ນນະ ແບບເຂົາມາຊື້ໃນຫັ້ນ ແບບຕົກປະມານ 4-5 ພັນ ເຮົາແກ່ໄປຂາຍປະມານຕົກ 8,000. ເອົາໄປກະຕໍ່ອີກເນາະ. ໂດຍ ຕົວນີ້ກະຄິດວ່າແບບ ເອີ ຄືພໍ່ເຖົ້າຂອງນ້ອງນະ ຄືໄປຊື້ຂອງເຂົາ. ໂດຍ ບໍ່ຊື້ກໍແມ່ນເນາະ. ແມ່ນ ເອີ ເຮົາບໍລິຫານເອງ ເອົາໄປມາ ແມ່ນລົງທຶນເອງ ຮູ້ຈັກໃນເລື່ອງກະຕຸກນີ້ ເຫັນເພິ່ນວ່າຢູ່. ຍັງບໍ່ຮູ້. ເອີ ເຫັນເພິ່ນວ່າຄຸ້ນໆຢູ່ນະ. ຄັນຊຸເຈົ້າຢາກ ອັນນ່າ ເຮັດປານນີ້ມັນລົງທຶນຫຼາຍເດ້ ວ່າຊັ້ນນະ ເວົ້າຫຍອກລາວຢູ່ ເພາະວ່າຊ່ວງນ້ຳມັນຂາດແຮງເດ້. ແມ່ນ ໂອ້ຍ ວ່າຊິບໍ່ໄດ້ ອັນນ່າ ໄປເຮັດສົ່ງນ້ຳຄື ອັນນ່າ ຊຸເຈົ້າກ່ອນວ່າ ສົ່ງນ້ຳກໍຢ້ານວ່າມັນລົງທຶນກະຕຸກ ລາວເວົ້າຊີ້ແຫຼະ. ໂດຍ ຢ້ານກະຕຸກເຮົາເອງ ແລະໄປຊື້ຈາກ 5,000 ເນາະ. ໂດຍ ຈາກ 5,000 ມາຂາຍ 8,000. ໂດຍ ເອີ ຢ້ານແບບນີ້ ແຕ່ວ່າຊ່ວງຍາມຝົນກັບຍາມອັນນັ້ນແລ້ງນີ້ຕ່າງກັນເດ້ບາດ. ໂດຍ ເນາະ. ແມ່ນ ບ້ານເຮົາເຂົາເຈົ້າຊິບໍ່ເອົາປານໃດນ້ຳນະ. ກໍກິນນ້ຳຜົກນ້ຳຝົນແດ່ ອອກໄຮ່ອອກນານຳແດ່. ແມ່ນ ເອີ ມັນກໍເລີຍບໍ່ຄ່ອຍຂາຍດີ ຂາຍດີແຕ່ປະເພດພວກທາງໃນເມືອງເນາະ. ໂດຍ ເອົາ ນັ້ນແຫຼະພີ່ນ້ອງເອີຍ ໄດ້ຄຸຍໄດ້ຈາກັບນ້ອງໆເພິ່ນ ມີແຕ່ໃຫ້ນ້ອງໄປພັກຜ່ອນເດີນ້ອງເດີ. ໂດຍ ດຽວອ້າຍຊິຖ່າຍລອບໆໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນເນາະ. ໂດຍ ໂອເຄ ສະບາຍດີ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ ໃຫ້ນ້ອງເພິ່ນພັກຜ່ອນກ່ອນ. ກະຄືວ່າແລ້ວ ນ້ອງພອຍເອີຍ ນ້ອງພອຍ ເບິ່ງແດ່ນີ້ ໝຸ່ນເບິດແລ້ວ. ເອີ ກົກອັນນີ້ເພິ່ນ ພີ່ນ້ອງເອີຍເນາະ ກົກອີ່ຫຍັງເກາະ ສະຕໍເບີຣີເນາະ ກົກສະຕໍເບີຣີ. ໂອ້ຍ ໝຸ່ນເບິດແລ້ວນີ້ ມັນອາດສາວິນາຢາກໄດ້ຢູ່ໄດ໋ນີ້ ໂອ້ຍ ວ່າໄດ້ມາກໍມັນກໍຮັກສາບໍ່ກຸ້ມວ່າຊັ້ນ. ກະໃນນີ້ແຫຼະເນາະ ໃນເລື່ອງນ້ຳເລື່ອງໃນ ບວມນ້ຳບວມໃນກໍໄດ້ ພີ່ນ້ອງເອີຍ ກະຊິຢູ່ໃນປະມານນີ້ເນາະ. ທາງບໍ່ຈິດເອງກໍໄດ້ຖ່າຍບັນຍາກາດກ່ອນວ່າຊັ້ນ ໃຫ້ກັບ FC ໄດ້ເບິ່ງໄດ້ຊົມ. ໃນເລື່ອງການບວມນ້ຳນີ້ຍັງຊິບວມອີກຢູ່ເນາະ ຍັງຊິບວມອີກຢູ່. ບັດນີ້ໃນກອງດິນແຮ່ຊາຍ ກອງດິນແຮ່ຊາຍເຮົາກະຊິປະມານນີ້ແຫຼະພີ່ນ້ອງເອີຍ. ກອງແຮ່ຊາຍເຮົາກໍໄດ້ ຊາຍນີ້ຍັງໜ້ອຍໜຶ່ງ ແຕ່ແຮ່ເຮົາມີແລ້ວ ກ້ອນດິນແຮ່ນີ້ພໍດີເລີຍ ໄວ້ເທເນາະ ພື້ນ. ໂຕນີ້ເຮົາຕ້ອງເອົາມາເພີ່ມອີກ ຄັນວ່າເຮົາມີງົບກໍໄດ້ ພີ່ນ້ອງເອີຍ. ບັດນີ້ດຽວບ່າວຈິດເອງຊິມາອັບເດດເບິ່ງໃນເລື່ອງຂອງທາງບ້ານນ້ອງຊາຍຫຼ້າເນາະ. ກະບ້ານນ້ອງຊາຍຫຼ້ານີ້ ແຮ່ກັບຊາຍນີ້ພໍ ພີ່ນ້ອງເອີຍ ແຮ່ກັບຊາຍນີ້. ແຕ່ວ່າທາງນ້ອງເພິ່ນບອກວ່າຢາກອັນ ປູຕາກະໂລກ່ອນ ກະສຸດແລ້ວແຕ່ທາງນ້ອງໆເພິ່ນເຮັດອັນໃດກໍແລ້ວອັນນັ້ນ ຄືເວົ້າຫັ້ນແຫຼະ. ແຕ່ວ່າໂຕນີ້ແຫຼະຍັງມັນບໍ່ພຽງພໍເນາະ. ປະເພດພວກເຫຼັກ ເຫຼັກເສັ້ນຫັ້ນແຫຼະ ພີ່ນ້ອງເອີຍ ມັນຍັງບໍ່ພໍ ເພິ່ນກໍເລີຍໂຈະໄວ້ກ່ອນ. ແຕ່ວ່າປະເພດພວກຫ້ອງນ້ຳນີ້ ໂອ້ ບ່າວຈິດວ່າງາມໄດ໋. ພໍດີຄັກແຫຼະ ພີ່ນ້ອງເອີຍ ບ່າວຈິດວ່າໄດ໋. ພໍດີງາມ ພໍດີງາມ. ໂອເຄລະ ສຳລັບບ່າວຈິດວ່າ ໂອ້ ສວຍງາມແທ້ເດ້ເນາະ ເນາະ ພີ່ນ້ອງເອີຍ. ມີຄົນໂທມາຫາບ່າວຈິດແລ້ວ ພີ່ນ້ອງເອີຍ. ແປັບໜຶ່ງເດີ ພີ່ນ້ອງເດີ. ພຸ້ນ ພີ່ນ້ອງເອີຍເນາະ ກະຄືວ່າແຫຼະ ພ້ອມກັນນີ້ມີທັງຜູ້ຫຼັກຜູ້ໃຫຍ່ເພິ່ນໂທມາຫາບ່າວຈິດ ກໍເລີຍອອກມາໄວ້ເວົ້າຢູ່ຂ້າງນອກ. ກະຄືບ່າວຈິດວ່າຫັ້ນແຫຼະເນາະ ດີໃຈນຳ. ແລ້ວກະເບິ່ງ ຊິມາເບິ່ງຢູ່ທາງດ້ານຫຼັງ ພີ່ນ້ອງເນາະ ບ້ານຂອງທາງນ້ອງຊາຍຫຼ້າ ຖືວ່າ ໂອ້ຍ ສວຍ ສວຍງາມ ສວຍງາມເນາະ ສວຍງາມຄືເກົ່າ. ນີ້ແຫຼະພີ່ນ້ອງ ໂອ້ ນ້ຳໄຫຼ ຕອນເພິ່ນເອົາອັນນ່າ ນ້ຳເຂົ້າບ້ານນ້ອງຖ້ວຍທອງນະ ໄຫຼຂຶ້ນມາຮອດພີ້ເນາະ ນ້ຳເນາະ ນ້ຳຢູ່ໃນບ້ານໄຫຼອັ່ງຂ້າມມາຮອດພີ້ ພີ່ນ້ອງເອີຍ. ເອົາ ດຽວຊິມາເບິ່ງນ້ຳໜອງກ່ອນ. ບ່າວຈິດນີ້ບໍ່ໄດ້ວ່າຫຍັງປານໃດຫັ້ນເນາະ ທ່ຽວແຕ່ມາຈອບນ້ຳໜອງຂ້ອຍບໍ່ໄດ້ສັງແກ້ວ ຢາກກິນແທ້ໆ ປາຢູ່ໃນໜອງຂ້ອຍນີ້ວ່າຊັ້ນ. ໂຢ ຄວາມຂີ້ໝູ່ເພິ່ນຫັ້ນນາ ພີ່ນ້ອງເນາະ ປາໃຫຍ່ໆ ວ່າຊັ້ນ ໃຜຊິບໍ່ຢາກເຫັນ ພີ່ນ້ອງເອີຍ. ບ່າວຈິດຜູ້ໜຶ່ງຢາກເຫັນເນາະ ຢາກເຫັນ ພີ່ນ້ອງ ຢາກເບິ່ງວ່າມັນຊິໃຫຍ່ສ່ຳໃດ ວ່າຊັ້ນຫັ້ນນາ. ເພິ່ນວ່າປາຕັ້ງແຕ່ຫຼຸດໜອງ 5-6 ປີແລ້ວ ຍັງບໍ່ບິດ ຍັງບໍ່ບົກຈັກເທື່ອ ເພິ່ນເວົ້າຫັ້ນນາ ພີ່ນ້ອງເອີຍ. ກໍເລີຍວ່າ ເອົ້າ ວ່າມາເບິ່ງກ່ອນ. ໂອ້ ມີ ມັນຊິບົກນຳແດ່ໄດ໋ ພີ່ນ້ອງເອີຍ ພຸ້ນເນາະ ຊິບົກນຳແດ່ແລ້ວກໍມີ. ນັ້ນເດ້ ນ້ຳກໍຫຼາຍໆເນາະ ພີ່ນ້ອງ FC ເອີຍ. ຖືວ່າເອົານ້ຳໃນໜອງນີ້ແຫຼະ ອັນນ່າ ຂຶ້ນໄປບວມນ້ຳຢູ່ເຮືອນຂອງນ້ອງໆເພິ່ນກໍໄດ້. ຫົດຜັກຫົກໝີ່ເນາະ ສຳມະປິສຳມະພັນ ນ້ຳໃນໜອງນີ້ແຫຼະເນາະ. ໄຄດີດອກ ມັນບໍ່ມີເປັດມີສັງເນາະ ກໍມັນມີປຸງມີເປັດ ມັນບັດເປັນອີກແບບໜຶ່ງເດ້ ພີ່ນ້ອງເອີຍເນາະ. ໄປຊັ້ນ ພີ່ນ້ອງເອີຍ ໄປ ຂຶ້ນໄປເທິງພຸ້ນບັດນີ້ກໍໄດ້. ເດີ ເອົາ ຄືຊິປະມານນີ້ແຫຼະ. ບ່າວຈິດເອງກໍໄດ້ເບິ່ງໄດ້ຊົມ ພາ FC ມາເບິ່ງມາເຫັນເນາະ. ສວຍງາມ ສວຍງາມ. ທາງບ່າວຈິດເອງກໍຊິໃຫ້ກັບ FC ໄດ້ເຫັນເບິ່ງວ່າ ໂອ້ ເຮືອນນ້ອງຖ້ວຍທອງນີ້ກໍບໍ່ທຳມະດາເດ້ ງາມຄືກັນເດ້ ວ່າຊັ້ນ. ເບິດເທົ່ານັ້ນແຫຼະ ພີ່ນ້ອງເອີຍ ຄວາມງາມ ຄືຊິປະມານນີ້ແຫຼະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍສິ່ງທີ່ສຳຄັນ ຂໍຂອບບຸນຂອບຄຸນທາງແມ່ຫຼາຍໆເດີ ແມ່ເດີເນາະ ທີ່ໃຫ້ທາງລູກເອງເປັນສະພານບຸນໃຫ້ ທາງລູກເອງເປັນສະພານບຸນຊົດຊ່ວຍນ້ອງໆເພິ່ນ ໄດ້ມາເບິ່ງມາຊົມເບິ່ງແຍງກັນກັບທາງນ້ອງໆ ເຮັດການເຮັດງານ ຖືວ່າ ໂອ້ຍເນາະ ບໍ່ມີໃສປຽບໄດ້ແລ້ວ ພີ່ນ້ອງເອີຍ ນ້ຳຈິດນ້ຳໃຈຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ຍິ່ງໃຫຍ່ກວ້າງຂວາງ ຖືວ່າໂອເຄ ພີ່ນ້ອງເອີຍ. ເອົາ ໂອເຄຊັ້ນ FC ທຸກໆທ່ານ ບ່າວຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີແມ່ເດີ FC ເດີເນາະ ສາທຸ ສາທຸ ບາຍບາຍ ພີ່ນ້ອງເອີຍ ໂດຍ.